ມື້ນີ້ເອື້ອຍຕານ້ອຍມີກຳໄລແລ້ວບໍ່? ສຳລັບເອື້ອຍຍັງບໍ່ທັນມີກຳໄລເທື່ອ ເພາະວ່າເອື້ອຍກຳລັງຫາກັນເຂົ້າມາວົງການນີ້ ກຳລັງຮຽນເທັກນິກກັບນ້ອງໆຢູ່. ເຂົ້າມາໃໝ່ລອງໃຊ້ເທັກນິກຂອງນ້ອງແມ. ໂດຍ. ໄດ້ກຳໄລເດ້. ມື້ນີ້ນ້ອງເທຣດແຕ່ອໍເດີດຽວໄດ້ 50 ຫຼຽນນະ. ວ້າວ ແທ້ ສຸດຍອດເລີຍ. ແມ່ນ ໂຕວິນລຽມເປີເຊັນອານະ. ແມ່ນບໍ່ ເພັດເຄີຍໃຊ້ບໍ່ໂຕນີ້? ເຄີຍໃຊ້. ເດ ມື້ນີ້ໄດ້ເທຣດໄດ້ກຳໄລເທົ່າໃດລະ? ອໍ ສຳລັບເພັດໄດ້ກຳໄລ 67 ຫຼຽນ. ວ້າວ ມີແຕ່ຄົນເກັ່ງໆ. ແນະນຳໄວ້ແດ່ວ່າເທັກນິກໂຕໃດທີ່ແບບມັນເທຣດແລ້ວມັນໂອເຄ ເພາະວ່າເອື້ອຍເປັນມືໃໝ່ທີ່ກຳລັງເຂົ້າມາວົງການນີ້. ອໍ ສຳລັບສ່ວນຕົວນ້ອງ ນ້ອງກະໃຊ້ເທັກນິກແນວຮັບແນວຕ້ານນີ້ແຫຼະ ເພາະວ່າມັນສາມາດຮູ້ໄດ້ວ່າມີຄົນເຂົ້າ ຫຼືວ່າມີຄົນອອກ ເພາະວ່າເຮົາສາມາດເບິ່ງຕາມອະດີດໄດ້ ເທຣດຕາມອະດີດງ່າຍໆ. ຄືມື້ນີ້ເອື້ອຍເທຣດມີກຳໄລ. ເອື້ອຍຍັງບໍ່ທັນໄດ້ເຂົ້າເທຣດເທື່ອ ເພາະວ່າກຳລັງສຶກສາເທັກນິກກັບນ້ອງໆຢູ່. ແມ່ນ. ຈະເອົາມາປັບໃຊ້ວ່າໂຕໃດມັນໂອເຄ ເທັກນິກໃດທີ່ເທຣດແລ້ວເຫັນກຳໄລໄວ. ນ້ອງເທຣດໃນເດໂມເບິ່ງ ແລ້ວກະຄ່ອຍໆຝຶກໄປເທຣດ. ສ່ວນຕົວນ້ອງກະເທຣດຕາມແນວຮັບແນວຕ້ານນີ້ແຫຼະ ມັນງ່າຍ ແລ້ວກະມືໃໝ່ຄືເອື້ອຍນີ້ເໝາະເລີຍ. ມືໃໝ່ຄືເອື້ອຍ ຊິໄດ້ສຶກສາກັບນ້ອງໆນີ້ແຫຼະ. ເບິ່ງອັນກຣາຟທອງຄຳໃນຕອນນີ້ນະງາມເດ້. ໂຊເທັກນິກແດ່ ໂຊເທັກນິກແດ່. ນີ້ ໂຕນີ້ເດ້ ວິນລຽມເປີເຊັນອາ ໂຄດຕຶງເລີຍເທັກນິກນີ້ນະ. ເບິ່ງຈັ່ງໃດ ເບິ່ງຈັ່ງໃດ ວິທີການໃຊ້? ເບິ່ງຕາມເສັ້ນເປີເຊັນອານີ້ເລີຍ. ຖ້າວ່າເປັນແບບນີ້ນະ ອໍເດີນີ້ເນາະ ກໍຄືຖ້າວ່າເສັ້ນເປີເຊັນອານີ້ລົງມານີ້ ເຮົາຈະຂາຍ. ແຕ່ຖ້າວ່າຍັງຢູ່ແບບນີ້ນີ້ ຄືຈະບໍ່ອອກເທື່ອ ເພາະວ່າມັນຈະຢູ່ໃນຊ່ວງຂອງຄວາມສ່ຽງສູງ. ຖ້າວ່າລົງມານີ້ຈະເປັນຈຸດໝັ້ນໃຈເລີຍ. ກໍຄືຊື້ຂຶ້ນຫວາ? ຖ້າລົງມາກາຍນີ້ເນາະ ເສັ້ນລົບ 80 ນີ້ຈະຂາຍແລ້ວ. ແຕ່ວ່າຍັງບໍ່ກາຍ ມັນຈະຂຶ້ນ. ຖ້າມັນຍັງບໍ່ລົງມານີ້ ມັນຈະຂຶ້ນ ແຕ່ຖ້າມັນລົງມານີ້ຂາຍໄດ້ເລີຍ. ຄັນຖ້າວ່າປັບໃຊ້ນີ້ກໍຄືເບິ່ງຕາມລະຫວ່າງເສັ້ນເລີຍແມ່ນບໍ່? ແມ່ນໆ ເບິ່ງຕາມເສັ້ນລາຄາເລີຍ. ຕຶງໃນເທັກນິກນີ້ນະ ຊ່ວງນີ້ຄົນສົນໃຈຫຼາຍ ໃຜກໍບອກໃຫ້ສອນ ແຕ່ວ່າຍັງບໍ່ມີເວລາເທື່ອ. ດຽວຈະເປີດມີດຕິ້ງສອນເລີຍ. ໂອ້ ເທັກນິກນີ້ນະ. ໄດ້ຍິນເພັດວ່າເທັກນິກຖານຮັບຖານຕ້ານ ດຽວແນະນຳແດ່ ດຽວແນະນຳແດ່. ຖານຮັບຖານຕ້ານ ເຮົາກໍເບິ່ງຕາມອະດີດຂອງມັນເນາະ ເບິ່ງຕາມອະດີດຂອງມັນ. ຖ້າວ່າອະດີດມັນຂຶ້ນມາ ແລ້ວກະເຮົາເທຣດຕາມອະດີດຂອງມັນງ່າຍໆເນາະ. ແຕ່ກໍຕ້ອງບໍລິຫານທຶນໄປນຳ. ເອົາດຽວນີ້ມາເບິ່ງກັນ. ຄັນຖ້າວ່າລັກສະນະນີ້ເດ? ເດ ວິນລະເດ. ເດ ກຳໄລ. ປາດ ກຳໄລ. ວິນມາສ່ຳນີ້ລະເດ ເດ. ໃຊ້ເວລາຈັກນາທີນີ້? ໂອ້ ແປັບດຽວໜຶ່ງ 2-3 ນາທີ. ໂອເຄ 2-3 ນາທີ. ເຮົາຄືມັນບໍ່ຈຳເປັນຕ້ອງຢູ່ໃນຕະຫຼາດ ຄືຖ້າຫາກວ່າເຮົາເບິ່ງຕາມຖານຂອງເຮົາອອກນະ ການເທຣດຂອງເຮົາມັນຈະງ່າຍຂຶ້ນນະ. ຄືກຳລັງແນະນຳເອື້ອຍຜູ້ນີ້ຢູ່ ເພາະວ່າມືໃໝ່ແດ່ ໃຊ້ຖານນີ້ນະ ມັນຈະງ່າຍ ເໝາະກັບມືໃໝ່ເລີຍເນາະ. ແລ້ວຖ້າທຽບໃສ່ແນວທາງເດ ແບບເຮົາຈະມີວິທີແນວໃດທີ່ແບບວ່າໃຫ້ເຮົາເປັນໄວ ແລ້ວກໍແບບສຶກສາແບບເທຣດໄດ້ເຂົ້າໃຈໄວ ສ້າງກຳໄລໄດ້ໄວຫັ້ນນະ? ຄືຖ້າຫາກວ່າຢາກມີກຳໄລເນາະ ເຮົາຕ້ອງມີເທັກນິກທີ່ວ່າເປັນຂອງຕົວເອງ ແລ້ວກະຕ້ອງບໍລິຫານທຶນ ຕ້ອງວາງແຜນໃຫ້ມັນດີໆ ແລ້ວກະຄືເທັກນິກນະ ງ່າຍໆ ຄືຖານແນວຮັບແນວຕ້ານນີ້ແຫຼະ ຕອບໂຈດສຸດລະສຳລັບນ້ອງນະ ຕອບໂຈດສຸດ ແລ້ວກະແນະນຳຫຼາຍໆຄົນກະນຳໄປປັບໃຊ້ກະເຫັນຜົນດີ ກໍເລີຍວ່າແນະນຳເອື້ອຍຜູ້ນີ້ ເອື້ອຍເປັນມືໃໝ່ແດ່ ແລ້ວກະແນະນຳໄປ ວິທີການວາງແຜນອີ່ຫຍັງຕ່າງໆ ແລ້ວກະວິທີບໍລິຫານທຶນອີ່ຫຍັງຕ່າງໆ ແນ່ນອນມັນຕ້ອງໃຊ້ຄວບຄູ່ກັນຢູ່ແລ້ວ ໂຕນີ້ນະ ຄືປາສະຈາກບໍ່ໄດ້ ແລ້ວກະຕ້ອງມີວິໄນອີກ ຄັນວ່າຢາກມີກຳໄລນະ. ແມ່ນ. ຕ້ອງມີວິໄນອີກ. ຖ້າວ່າມືໃໝ່ນະ ຫາເທັກນິກທີ່ມີອັດຕາການຊະນະປະມານ 60 ເປີເຊັນຂຶ້ນໄປ ແລ້ວກະຝຶກຄູ່ກັບການບໍລິຫານທຶນນີ້ ກຳໄລແນ່ນອນ. ບໍ່ວ່າແຕ່ເທັກນິກໃດກໍຕາມ ຫຼາຍໆຄົນກໍອາດຈະໃຊ້ເທັກນິກບໍ່ຄືກັນ ແຕ່ວ່າພະຍາຍາມຫາໂຕທີ່ມີວິນເຣດສູງ 60 ເປີເຊັນຂຶ້ນໄປກໍໄດ້ລະ.